ສະບາຍດີ ສະບາຍດີ ຍາມບ່າຍໆເດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ໝົດບໍ່ນ້ຳເຢັນ ພີ່ນ້ອງ ເຮັດນາແຂ່ງກັບຝົນພີ່ນ້ອງ ມືດຝົນມາແລ້ວ ມືດຝົນມາແລ້ວ. ເອົາລົດໄຖອອກ ລົດໄຖອອກ ຊິໄປເກັບເຂົ້າພີ່ນ້ອງ. ຊາວນາ ຫຼັງສູ້ຟ້າ ໜ້າສູ້ດິນເນາະ ເຮັດນາ ເຮັດນາແຂ່ງຝົນພີ່ນ້ອງ. ເບິ່ງ ມືດຝົນຕຶດຕື້ມາລະ ມືດຕຶດຕື້ມາລະ. ເບິ່ງ ຖ້າມືດຍາມນີ້ນັ້ນບໍ່ດົນເນາະ ຈັກໜ້ອຍກໍລົງລະພີ່ນ້ອງເອີຍ. ຖອຍລົດໄຖໄປເກັບເອົາແປັບດຽວກໍແລ້ວ ໃກ້ຊິແລ້ວລະ ເຫຼືອນິດດຽວ ໃກ້ຊິແລ້ວ ເຫຼືອນິດດຽວ ບໍ່ຮູ້ວ່າຊິທັນຝົນຫຼືບໍ່. ພັກຜ່ອນກໍເມື່ອຍ ເມື່ອກີ້ລົງໄປເກັບຫາກໍໄດ້ສາມໄຮ່. ເກັບກ່ຽວເຂົ້າແຂ່ງກັບຝົນ ມັດເຂົ້າແຂ່ງກັບຝົນ ຝົນກັບຄົນຜູ້ໃດຊິຊະນະ? ເລັວໆນະຄະ ເລັ່ງມືຄ່ະ ເລັ່ງມື ເລັ່ງມື. ອີຫຍັງ? ກົກອີຫຍັງ? ກອກຜັກຈອງບໍ? ມີຈັກກົກຫະ? ຂຶ້ນໃໝ່ບໍ່ຫະ? ພີ່ນ້ອງເບິ່ງດູ ພີ່ນ້ອງຫຼຽວເບິ່ງດູຜູ້ນັ້ນ ເຫັນຫຍັງ? ເຫັນຄູຝົນເນາະພີ່ນ້ອງເນາະ ເຫັນຄູຝົນ. ປາດໂທ້ ມືດຄືມືດແທ້ໆ ລົງມານີ້ລະພໍແຮງລະພີ່ນ້ອງເອີຍ. ແມ່ແພວາກໍຂໍນັ່ງພັກຜ່ອນກ່ອນເດີ ນັ່ງພັກຜ່ອນກ່ອນ. ມັດແລ້ວໃຫ້ເດັກນ້ອຍສອງຄົນນັ້ນ ເດັກນ້ອຍໄວລຸ້ນ ໃຫ້ເພິ່ນເກັບໃສ່ລົດໄຖເນາະພີ່ນ້ອງເນາະ ໃຫ້ເພິ່ນເກັບໃສ່ລົດໄຖເອົາ. ເປັນຊາວໄຮ່ຊາວນານີ້ ເຮັດນາພ້ອມກັບຝົນນີ້ເມື່ອຍເດ້ພີ່ນ້ອງເອີຍ. ເກັບກ່ຽວເຂົ້າແຂ່ງກັບຝົນເນາະ ກ່ຽວຕອນເຊົ້າຕອນແລງເກັບ ກ່ຽວຕອນເຊົ້າຕອນແລງກູ້. ນີ້ ຜູ້ມັດກໍມັດ ຜູ້ຂົນກໍຂົນ ຜູ້ເກັບກໍເກັບ. ນີ້ ຜູ້ມັດ ອັນນີ້ ເພິ່ນຜູ້ນີ້ມັດເດ້ ສ່ຳຜູ້ຊາຍຜູ້ໃດ ແຕ່ວ່າເປັນຜູ້ຍິງພີ່ນ້ອງເອີຍ ເຮັດວຽກສ່ຳຜູ້ຊາຍພຸ້ນແຫຼະ. ເລັ່ງມື ເລັ່ງມືຄ່ະ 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 ສູ້ໆ ສູ້ໆ. ອ້າວ ໄວລຸ້ນເຂົາເຮັດບໍ່ໄດ້ງ່າຍ ບໍ່ໄດ້ຍາກເດ້ ເຮັດບໍ່ ເຂົາຖິ້ມຂຶ້ນ ຖິ້ມຂຶ້ນນະ ເບິ່ງດູຫັ້ນ. ເທີຊິແພ້ເຂົາບໍ່ລະ? ເຂົາເກັບແປັບດຽວເບິດ ເຫັນບໍ່ນະ? ເຂົາເກັບເທື່ອລະສອງມັດສາມມັດ ຖິ້ມຂຶ້ນໄປໃສ່ລົດ. ດຽວແມ່ແພວາຊິຍ່າງໄປເບິ່ງເພິ່ນເກັບເຂົ້າຂຶ້ນລົດໄຖພີ່ນ້ອງ. ພີ່ນ້ອງເອີຍ ມືດຝົນ ມືດຝົນ ຝົນຕົກຢູ່ຄູ່ມື້ພີ່ນ້ອງເອີຍເນາະ ຝົນຕົກຢູ່ຄູ່ມື້ ເຮັດວຽກແຂ່ງຝົນໄວ ເຮັດວຽກແຂ່ງຝົນໄວ. ໃກ້ຊິແລ້ວແຫຼະ ແປັບດຽວ ເຫຼືອນິດດຽວ ໃຫ້ເດັກນ້ອຍເຂົາເກັບ ເຮົາໄປມັດ ເຮົາໄປກ່ຽວເນາະ ຫຼືວ່າຊິເກັບນຳເຂົາກ່ອນບໍ? ເບິດແລ້ວເດ້ ເດ້ ມາໃຫ້ໃໝ່ເລີຍເດ້ຫະ. ລົດໄຖບໍ່ໄດ້ດົນໄດ໋ ລົດໄຖອະ. ແຈ້ງສະຫວ່າງ. ອໍ ໂຍນໄກ່ໄດ້ເສີຍເນາະ. ເດັກນ້ອຍເຮັດວຽກບໍ່ເມື່ອຍເດ້ພີ່ນ້ອງ ຄືຜູ້ເຖົ້າ. ແສງແດດບວກກັບຝົນ ແສງແດດບວກກັບມືດຝົນມາປະສົມປະສານກັນພີ່ນ້ອງເອີຍ. ເຮັດວຽກແຂ່ງກັບເວລາ ເຮັດວຽກແຂ່ງກັບຝົນເນາະພີ່ນ້ອງເນາະ. ຝົນກະຊິມາ ຄົນກະຊິກູ້ເຂົ້າ ຢ້ານປຽກຝົນພີ່ນ້ອງ. ບໍ່ໄດ້ລົ້ມໃດ ດິນຊາຍນະ ມັນບໍ່ໄດ້ລົ້ມໃດ ໄດ້ຢູ່. ຂຶ້ນໄປຈັດບາດນີ້. ແລ້ວທົ່ງນີ້ໄປອີກທົ່ງໜຶ່ງ ແລ້ວທົ່ງນີ້ລົງອີກທົ່ງໜຶ່ງ. ເກັບມັດໃຫ້ແລ້ວ ຂົນເອງບາດນີ້ ເຮົາຊິໄປກ່ຽວເຂົ້າ. ເກັບເຂົ້າມາທາງນີ້ພີ່ນ້ອງ ກ່ຽວມື້ວານນີ້ ສ່ວນໄຮ່ທີ່ກ່ຽວມື້ເຊົ້ານີ້ ຖືວ່າມື້ເກັບມື້ອື່ນພີ່ນ້ອງເອີຍເນາະ ຄັນວ່າຝົນບໍ່ຕົກມື້ແລງເດ້. ນີ້ຂົນໄຮ່ນີ້ພີ່ນ້ອງ ຂົນໄຮ່ນີ້ ຂົນມັດເນາະ ຂົນກັບປາຍຄັນແທນາ ແລ້ວກະຜູ້ມັດກະມັດ ເຫັນບໍ່ ຜູ້ມັດ ແລ້ວກະຜູ້ຂົນກະຂົນ ເອົາລົດໄຖຂົນເອົາແປັບດຽວກະແລ້ວພີ່ນ້ອງ. ຖ້າຢູ່ນາຂອງແມ່ພີໄພວານັ້ນ ບໍ່ມີຄົນຂັບລົດໄຖກະຊິຊ້າແດ່ເນາະ ກະຊິຊ້າແດ່ ເພາະວ່າທັງຫາບທັງຂົນ ທັງຫາບທັງເຂັນ ເຂັນລໍ້ນະພີ່ນ້ອງ. ຖ້າໃຊ້ລົດໄຖກະຊິໄວເນາະ ໃຊ້ລົດໄຖກະຊິໄວພີ່ນ້ອງເອີຍ. ມືດຝົນມາແລ້ວ ສຽງຟ້າດັງນຳເດີ ສຽງຟ້າດັງຟ້າຮ້ອງ ສຽງຟ້າດັງຟ້າຮ້ອງກ້ອງໆ ຂຶ້ນມາລະ ດັງກ້ອງໆ ເຂົ້າມາລະພີ່ນ້ອງ. ໄວລຸ້ນເຮັດວຽກໄວໃດ໋. ໄປ ໄປກ່ຽວ ໃຫ້ເຂົາເຮັດເອງເຂົາ. ເຂົາຊິກອງພຸ້ນແຫຼະ ເດ ແຍງເຂົາໄປຖິ້ມແລ້ວພຸ້ນ ກອງຢູ່ເຮືອນພຸ້ນແຫຼະ ກອງຢູ່ໃສຢູ່ຫັ້ນ ຊິເປັນຫຍັງ ບໍ່ ຝົນບໍ່ອັນນັ້ນນະ ເພາະວ່າມັນໂນນຢູ່ຫັ້ນນະ. ອີຫຍັງກອງເຂົ້າກໍຊິຮ້າຍ ຮ້າຍເຮັດຫຍັງ? ໂອ້ຍ ບໍ່ວ່າດອກ ກອງເຂົ້າຊື່ໆ ດຽວເຮົາກໍຂົນອອກເດ ປັ້ນລົງມາບ່ອນງົວກິນຫຍ້ານັ້ນ ພີ່ນ້ອງ ປັ້ນລົງມານີ້ ມັນຊິໄດ້ປຸ໋ຍພ້ອມໄດ໋ ບໍ່ຕ້ອງປັ້ນລົງເດືອນດອກນີ້. ເອີ ນັ້ນແຫຼະ ປະມານສອງລົດ ເຂົາເບິ່ງນະ ເຂົາເວົ້າແກ່ປະມານສອງລົດແມ່ນເບິດ. ມືດຝົນມາແລ້ວພີ່ນ້ອງ ຄົນກັບຝົນແຂ່ງເວລາກັນ ຝົນກະຊິມາເນາະ ຄົນກະຊິມາ ອັນຝົນກະຊິມາ ຄົນກະຂົນເຂົ້າ ແລ່ນກັນວືນວັນວືນວັນ ພີ່ນ້ອງເອີຍ. ແມ່ໄພວານີ້ເກັບໃຫ້ເພິ່ນແລ້ວ ເກັບມັດໃຫ້ລຽບຮ້ອຍແລ້ວ ເກັບມັດແລ້ວ ມີແຕ່ເດັກນ້ອຍເພິ່ນຫາເກັບ ເກັບເຂົ້າຂຶ້ນລົດເນາະ ເກັບເຂົ້າຂຶ້ນລົດແລ້ວກະບໍ່ຍາກດອກພີ່ນ້ອງເອີຍ. ນີ້ ຕົກຫຼືບໍ່ຕົກ ລຸ້ນກັນໄປ. ມື້ວານນີ້ຕົກແຕ່ບໍ່ແຮງ ແຕ່ວ່າຢູ່ນາຊັ້ນນະແຮງ. ທາງນີ້ບໍ່ໄດ້ມັດ ເຂົາເວົ້າສອງລົດ ສອງລົດກາ ຮະ ຊິມັດນະນາງນັ້ນບໍ? ມັດເອງກໍໄດ້. ເອີ ມັດໄວ້ຢູ່ຫັ້ນເດ ດຽວໃຫ້ ດຽວໃຫ້ທີສອງນີ້. ໂອ້ຍ ມັດເຂົ້າກໍມັດງາມໆ ເຮົາເຮັດໄດ້ນີ້ ມັດໃໝ່ໝົດໄດ້ນີ້ຫະ ເກັບອອກໝົດ ລ້ຽງໃໝ່. ເພິ່ນບໍ່ໄດ້ເອົາໄດ໋ ໂຕເຮົາກອງໃຫ້ນະ. ບັນຍາກາດມື້ນີ້ພີ່ນ້ອງ ມືດໆ ບັນຍາກາດມືດໆ ມືດທາງນີ້ ທາງນີ້ແຈ້ງເດ້ ມືດທາງຫຼັງຂອງແມ່ໄພວາຢືນນີ້ ທາງຫຼັງນີ້ ມືດຕື້ໆເລີຍ ທາງນີ້ແຈ້ງສະຫວ່າງເນາະ ແຕ່ວ່າກ້ອນເມກອາດຈະກຳລັງໄຫຼໂຮມກັນພີ່ນ້ອງ ເຫັນບໍ່? ທາງນີ້ແມ່ນມືດພີ່ນ້ອງເອີຍ ນີ້ ພີ່ນ້ອງກໍຊິລາຍຕານີ້ຈັກໜ້ອຍເນາະ ເພາະວ່າແມ່ໄພວາຈະໝູນກ້ອງ ຫັນກ້ອງໃຫ້ເບິ່ງເດ້ພີ່ນ້ອງ ຈະຫັນກ້ອງໃຫ້ເບິ່ງມຸມຝັ່ງທາງນີ້ເນາະ ຝ່າຍທາງນີ້ແມ່ນມືດ ຝົນກຳລັງຈະມາພີ່ນ້ອງ ມືດແທ້ໆເດ້ນີ້ ຄັນມານີ້ແມ່ນແຮງເລີຍພີ່ນ້ອງເອີຍເນາະ ນີ້ມືດທາງນີ້ ດຽວແມ່ໄພວາຈະຄ່ອຍສາຍກ້ອງໃຫ້ເບິ່ງເດີ ທາງນີ້ກໍເລີ່ມລະ ເລີ່ມກະຈາຍມາທາງນີ້ລະ ເລີ່ມໄຫຼໂຮມກັນລະ ເມກຫັນມາທາງນີ້ ທາງນີ້ແຈ້ງສະຫວ່າງ ເມກເປັນກ້ອນເປັນກ້ອນເນາະພີ່ນ້ອງເນາະ ນີ້ ໂອເຄເດີ ມາຮອດນີ້ແມ່ໄພວາກະຊິຂໍລົງຈາກຄລິບກ່ອນພີ່ນ້ອງເນາະ ຈະອັດຄລິບລົງພຽງແຄ່ນີ້ພີ່ນ້ອງ ກະກ່ອນລົງກໍຂໍຂອບມົກຂອບໃຈນຳ ພີ່ໆນ້ອງໆ FC ທຸກຄົນເດີ ທີ່ແວະເຂົ້າມາສົ່ງກຳລັງໃຈໃຫ້ເນາະ ທີ່ກົດໄລກົດເລີບ ກົດໄລກົດແຊໃຫ້ ຂໍຂອບຄຸນຫຼາຍໆ.